ແຕ່ລະເດືອນຂ້ອຍກໍຊິເກັບຢູ່ປະມານເດືອນລະໝື່ນເນາະທຸກຄົນ. ຂ້ອຍບໍ່ຄ່ອຍຊິໄດ້ເອົາເງິນໄວ້ໃນບັນຊີ ເພາະວ່າຂ້ອຍເກັບໄວ້ໃນບັນຊີນະ ຂ້ອຍເປັນຄົນທີ່ແບບໃຊ້ເງິນເກັ່ງ ແບບເຫັນອີ່ຫຍັງກໍແບບຢາກຊື້ຫັ້ນນະ ເພາະວ່າຢູ່ໄທມັນສະດວກສະບາຍ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາພົບພໍ້ກັນຢູ່ບ້ານຢູ່ເຮືອນຄືເກົ່າເນາະພີ່ນ້ອງເນາະ ບໍ່ໄດ້ໄປໃສມື້ນີ້ເນາະພີ່ນ້ອງ ຄືຢູ່ບ້ານລ້ຽງລູກຄືເກົ່າພີ່ນ້ອງ. ສ່ວນທາງບ່າວດອນກະເພິ່ນໄປເຮັດວຽກຕັ້ງແຕ່ເຊົ້າພຸ້ນເນາະພີ່ນ້ອງເນາະ ລົດເພິ່ນໄດ້ປູນ ເພິ່ນກໍເລີຍໄປຕັ້ງແຕ່ເຊົ້າເນາະພີ່ນ້ອງເນາະ. ພຸ້ນແຫຼະ ປະມານ 6 ໂມງ ຫຼື ທຸ່ມໜຶ່ງພຸ້ນລະ ເຖິງຈະກັບມາຮອດບ້ານຮອດເຮືອນເນາະພີ່ນ້ອງເນາະ ເພາະວ່າໄປສົ່ງປູນມາແລ້ວ ພໍຮອດໂຮງງານເພິ່ນກໍຕ້ອງລໍວ່າຈະໄດ້ຖ້ຽວຫຼືບໍ່ເນາະພີ່ນ້ອງ. ຄືຖ້າຫາກວ່າໄດ້ຖ້ຽວກໍຄືຈະຖອຍລົດເຂົ້າໄປໃສ່ປູນ ແລ້ວກໍເອົາລົດອອກ ເຖິງຈະກັບມາບ້ານໄດ້ເນາະພີ່ນ້ອງເນາະ. ພຸ້ນແຫຼະພີ່ນ້ອງ ປະມານທຸ່ມ ທຸ່ມກວ່າໆພຸ້ນລະ ເຖິງຈະກັບມາບ້ານໃນແຕ່ລະມື້ເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ສາວຕຸກເອງກໍມີເລື່ອງລາວດີໆ ທີ່ຈະເອົາມານຳສະເໜີສູ່ພໍ່ແມ່ພີ່ນ້ອງຟັງເນາະພີ່ນ້ອງເນາະ. ຈະເວົ້າເຖິງເລື່ອງລາວຂອງແຮງງານລາວທີ່ໄປທຳງານຢູ່ທີ່ປະເທດໄທເນາະພີ່ນ້ອງ. ນ້ອງເອງກໍເລົ່າໃຫ້ຟັງວ່ານ້ອງເປັນຄົນທີ່ເກັບເງິນບໍ່ຢູ່ ເກັບເງິນບໍ່ເກັ່ງເນາະພີ່ນ້ອງເນາະ ເກັບເງິນຢູ່ໃນບັນຊີ ເວລາທີ່ເຫັນຂອງອອນລາຍກໍຄືແບບວ່ານ້ອງຈະແບບວ່າຈ່າຍ ຫຼືຈະແບບວ່າສັ່ງມານະພີ່ນ້ອງ ເພາະວ່າເງິນຢູ່ໃນບັນຊີມັນກໍກົດງ່າຍເນາະພີ່ນ້ອງເນາະ. ນ້ອງກໍເລີຍແບບວ່າສັງເກດເບິ່ງຕົວເອງວ່າເກັບເງິນບໍ່ຢູ່ ນ້ອງກໍເລີຍປ່ຽນວິທີເກັບເງິນເນາະພີ່ນ້ອງ ຈາກທີ່ເກັບເງິນໃນບັນຊີ ນ້ອງກໍເລີຍປ່ຽນມາເກັບເງິນຢູ່ໃນກະປຸກແທນເນາະພີ່ນ້ອງ. ນ້ອງມີຄວາມຮູ້ສຶກວ່ານ້ອງເກັບເງິນຢູ່ໃນກະປຸກນະ ນ້ອງສາມາດເກັບເງິນຢູ່ກວ່າຢູ່ໃນບັນຊີເນາະພີ່ນ້ອງເນາະ. ອັນນີ້ກໍຄືເປັນຂໍ້ຄິດທີ່ດີໆ ສຳລັບຄົນທີ່ແບບວ່າເກັບເງິນບໍ່ຄ່ອຍເກັ່ງເນາະພີ່ນ້ອງເນາະ. ພໍສາວຕຸກເຫັນຄລິບນີ້ແລ້ວ ສາວຕຸກກໍຢາກເອົາມານຳສະເໜີໃຫ້ທາງພໍ່ແມ່ພີ່ນ້ອງໄດ້ຟັງເນາະພີ່ນ້ອງ ວ່າຄົນໃດທີ່ແບບວ່າມີຄວາມຮູ້ສຶກວ່າເກັບເງິນບໍ່ເກັ່ງ ໃຊ້ເງິນເກັ່ງນະພີ່ນ້ອງ ກໍຢາກໃຫ້ລອງເບິ່ງຄລິບຂອງນ້ອງນະ ເປັນຕົວຢ່າງເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງ. ກ່ອນອື່ນໝົດ ສາວຕຸກເອງກໍຕ້ອງຂໍອະນຸຍາດນຳເຈົ້າຂອງຄລິບແດ່ເດີ ທີ່ຈະເອົາຄລິບດີໆແບບນີ້ນະ ມານຳສະເໜີຕໍ່ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເດີ. ມື້ນີ້ກໍຄືດີໃຈແຮງ ຈາກທີ່ໄດ້ເກັບເດືອນລະໝື່ນ ໄດ້ເກັບເດືອນນີ້ 25,000 ທຸກຄົນ ໂຄດດີໃຈເລີຍ. ທຸກຄົນກໍຊິຄາໃຈວ່າເປັນຫຍັງຄືໄດ້ເກັບຫຼາຍແທ້. ເດືອນນີ້ຂ້ອຍໄດ້ໂບນັດເນາະທຸກຄົນ ງານມາປີໜຶ່ງແລ້ວ ນາຍກໍເລີຍໃຫ້ໂບນັດ ເພິ່ນກໍໃຫ້ເທົ່າກັບເງິນເດືອນເຮົາເລີຍເດີທຸກຄົນ. ແຕ່ລະເດືອນຂ້ອຍກໍຊິເກັບຢູ່ປະມານເດືອນລະໝື່ນເນາະທຸກຄົນ ເພາະວ່າຂ້ອຍເກັບໄວ້ໃນບັນຊີນະ ຂ້ອຍເປັນຄົນທີ່ແບບໃຊ້ເງິນເກັ່ງ ຫຍັງກໍແບບຢາກຊື້ຫັ້ນນະ ເພາະວ່າຢູ່ໄທມັນສະດວກສະບາຍ ສະບາຍບໍ່ຄືຢູ່ລາວເຮົານະທຸກຄົນ. ຢູ່ໄທຢາກກິນນັ້ນຢາກກິນນີ້ ກໍແບບມາສົ່ງຢູ່ໜ້າບ້ານເລີຍ ສະບາຍ. ວິທີການອອມເງິນ ຂ້ອຍກໍແລະອອມມາສັກພັກແລ້ວເນາະທຸກຄົນ ອອມເດືອນລະໝື່ນລະໝື່ນ ປາຍມັນກໍເອົາໄວ້ໃຊ້ ແລ້ວກໍໂອນກັບບ້ານແດ່. ກວ່າຊິມາຮອດມື້ນີ້ກໍບໍ່ແມ່ນເລື່ອງງ່າຍທຸກຄົນ ຕ້ອງອົດທົນຂະຫຍັນ ມີວິໄນໃນການອອມເງິນ ບໍ່ຟຸມເຟືອຍ. ເປັນຈັ່ງໃດພີ່ນ້ອງ ພໍໄດ້ເຫັນຄລິບໄປນຳກັນແລ້ວເນາະພີ່ນ້ອງເນາະ. ຄືນ້ອງເອງກໍເປັນແຮງງານລາວຄົນໜຶ່ງພີ່ນ້ອງ ທີ່ໄປທຳງານຢູ່ທີ່ປະເທດໄທເນາະພີ່ນ້ອງເນາະ. ນ້ອງເປັນຄົນຄົນໜຶ່ງນະພີ່ນ້ອງ ທີ່ແບບວ່າເກັບເງິນບໍ່ເກັ່ງ ໃຊ້ເງິນເກັ່ງເນາະພີ່ນ້ອງ. ເວລາທີ່ນ້ອງເກັບເງິນຢູ່ໃນບັນຊີແລ້ວ ເວລາທີ່ຢາກໄດ້ຂອງອອນລາຍ ຄືນ້ອງຈະກົດແຄ່ຕິ່ງດຽວນະ ກໍຄືໄດ້ຂອງມາແລ້ວ ເພາະວ່າຢູ່ທີ່ປະເທດໄທ ຄວາມສະດວກສະບາຍຂອງເຂົາເຈົ້າກໍມີຄ່ອນຂ້າງຫຼາຍຢ່າງເນາະພີ່ນ້ອງ. ເວລາທີ່ເຮົາຢາກໄດ້ອີ່ຫຍັງ ເຮົາແຄ່ກົດຢູ່ໃນມືຖື ຂອງກໍມາສົ່ງເຖິງບ້ານແລ້ວນະພີ່ນ້ອງ. ເກັບເງິນບໍ່ຄ່ອຍເກັ່ງ ເກັບເງິນບໍ່ຄ່ອຍຢູ່ເນາະພີ່ນ້ອງເນາະ. ນ້ອງກໍເລີຍມີຂໍ້ຄິດດີໆວ່າເຮັດຈັ່ງໃດສຳລັບຄົນທີ່ເກັບເງິນຢູ່ໃນບັນຊີບໍ່ໄດ້. ນ້ອງກໍເລີຍມີຂໍ້ຄິດດີໆ ທີ່ຈະແບບວ່າເປັນຕົວຢ່າງທີ່ດີໃຫ້ກັບຄົນຫຼາຍຄົນເນາະພີ່ນ້ອງ ໂດຍການເກັບເງິນໃສ່ກະປຸກເນາະພີ່ນ້ອງເນາະ. ຄືໃນຄວາມຮູ້ສຶກຂອງສາວຕຸກກະແບບວ່າ ຂໍ້ຄິດດີໆແບບນີ້ກໍເປັນຂໍ້ຄິດດີໆອີກຢ່າງໜຶ່ງເດ້ພີ່ນ້ອງ ສຳລັບຄົນທີ່ເກັບເງິນບໍ່ເກັ່ງ ເກັບເງິນຢູ່ໃນບັນຊີບໍ່ເກັ່ງເນາະພີ່ນ້ອງເນາະ. ກໍຄືແບບວ່າເອົາເງິນມາຢອດໃນກະປຸກ ຖ້າຫາກວ່າເຮົາຢາກໄດ້ຂອງ ເຮົາຈະສ່ອງເບິ່ງເງິນຢູ່ໃນກະປຸກກໍຄືມີໜ້ອຍ ກໍຄືບໍ່ຢາກສັ່ງແລ້ວ. ອີກຢ່າງໜຶ່ງກໍຄືຖ້າຫາກວ່າເຮົາຢາກໄດ້ຂອງ ຖ້າຫາກວ່າເຮົາຈະທຸບແລ້ວ ບັດນີ້ເຮົາຕ້ອງມາເສຍເງິນໄປຊື້ໃໝ່ຫັ້ນນະພີ່ນ້ອງ ກໍຈະເປັນປະມານນີ້ເນາະ. ຄົນຄົນນັ້ນກໍເລີຍຕັດສິນໃຈທີ່ວ່າ ໂອ້ຍ ບໍ່ທຸບດີກວ່າ ຖ້າໃຫ້ມັນຫຼາຍກວ່ານີ້ຈັ່ງທຸບເນາະພີ່ນ້ອງ ກໍຈະເປັນປະມານນີ້ເນາະພີ່ນ້ອງ ໃນຄວາມຮູ້ສຶກຂອງສາວຕຸກເນາະພີ່ນ້ອງ. ຖ້າຫາກວ່າຄົນໃດທີ່ແບບວ່າເກັບເງິນເກັ່ງກະ ຄືເກັບເງິນໃນບັນຊີຕາມປົກກະຕິເນາະພີ່ນ້ອງເນາະ. ແຕ່ວ່າສຳລັບສາວຕຸກເນາະພີ່ນ້ອງ ສາວຕຸກເອງນະ ແບບວ່າສາວຕຸກຍອມຮັບໃນຕົວເອງນະພີ່ນ້ອງ ວ່າສາວຕຸກເປັນຄົນທີ່ຄ່ອນຂ້າງເກັບເງິນເກັ່ງ ຄ່ອນຂ້າງທີ່ແບບວ່າໃຊ້ຈ່າຍເງິນທີ່ແບບວ່າມີລະບົບເນາະພີ່ນ້ອງເນາະ. ຄືສາວຕຸກເອງຈະເປັນຄົນທີ່ແບບວ່າແບ່ງສັນປັນສ່ວນໃນການໃຊ້ເງິນຢ່າງດີເລີຍເນາະພີ່ນ້ອງເນາະ. ເວລາທີ່ເງິນເຂົ້າບັນຊີເນາະພີ່ນ້ອງ ເງິນເຂົ້າບັນຊີມາແລ້ວ ຄືເຮົາວາງແຜນໄວ້ແລ້ວພີ່ນ້ອງວ່າ ເງິນສ່ວນນີ້ເກັບ ເງິນສ່ວນນີ້ໃຊ້ເນາະພີ່ນ້ອງເນາະ ແລະເຮົາຕ້ອງຫ້າມໃຈຕົວເອງໃຫ້ໄດ້ເນາະພີ່ນ້ອງວ່າ ເງິນກ້ອນນີ້ຢ່າຕ້ອງເດັດຂາດເນາະພີ່ນ້ອງເນາະ. ກິນແຄ່ເງິນໃນສ່ວນທີ່ເຮົາກົດອອກມາໃຊ້ເທົ່ານັ້ນເນາະພີ່ນ້ອງເນາະ. ຄືເງິນອອກມາປຸບ ເຮົາຄິດໃສ່ເລີຍວ່າພີ່ນ້ອງວ່າ ເຮົາຈະກົດອອກມາໃຊ້ເທົ່າໃດ. ສົມມຸດວ່າກົດມາແຄ່ 4000 ເນາະພີ່ນ້ອງ ກົດມາ 4000 ເຮົາກະໄປຫາຊື້ຂອງຢູ່ຂອງກິນມາໄວ້ເນາະພີ່ນ້ອງ ຊື້ໝູ ຊື້ຜັກ ຊື້ພວກທີ່ເຮົາຕ້ອງການໃຊ້ກິນໃນຊີວິດປະຈຳວັນໃນແຕ່ລະມື້ເນາະພີ່ນ້ອງເນາະ. ສົມມຸດວ່າເຫຼືອໄວ້ແຄ່ 1000 ເນາະພີ່ນ້ອງ ເຮົາກະເກັບໄວ້ ເກັບໄວ້ໃນວິກນັ້ນເນາະພີ່ນ້ອງ ເກັບໄວ້ໃນວິກນັ້ນແຫຼະ. ຊ່ວງທີ່ເຮົາບໍ່ຢາກກິນຂອງກິນຢູ່ໃນຕູ້ ເຮົາກະສາມາດໄປກິນກ໋ວຍຕຽວບໍ ໄປກິນເຂົ້າຜັດເຂົ້າມັນໄກ່ບໍ ຢູ່ທີ່ຮ້ານນະພີ່ນ້ອງ ກະຈະເປັນປະມານນີ້ເນາະພີ່ນ້ອງ. ແຕ່ຂໍເຕືອນວ່າຢ່າກິນດຸເນາະພີ່ນ້ອງເນາະ ຖ້າຫາກວ່າໄປກິນເຂົ້ານອກບ້ານດຸກະ ເງິນທີ່ແຍກໄວ້ນະກະຄືໝົດເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ອັນນີ້ກະຄືການວາງແຜນການໃຊ້ເງິນຂອງສາວຕຸກຢູ່ທີ່ປະເທດໄທ ກະຈະເປັນປະມານນີ້ເນາະພີ່ນ້ອງເນາະ. ແລະຕອນນີ້ສາວຕຸກກັບມາຢູ່ບ້ານ ສາວຕຸກກະຍັງໃຊ້ຊີວິດແບບນັ້ນຄືເກົ່າເນາະພີ່ນ້ອງ ຄືແບບວ່າໄປທຳງານຢູ່ທີ່ປະເທດໄທ ສາວຕຸກໄດ້ຕົວຢ່າງການໃຊ້ເງິນມານີ້ຄ່ອນຂ້າງແບບວ່າຫຼາຍຢູ່ເນາະພີ່ນ້ອງເນາະ. ຄືເງິນອອກມາ ສາວຕຸກກະຈະແບ່ງສັນປັນສ່ວນຄືເກົ່າເນາະພີ່ນ້ອງ ວ່າອັນນີ້ເກັບ ອັນນີ້ໃຊ້ເນາະພີ່ນ້ອງເນາະ. ເຖິງຢູ່ທີ່ບ້ານນະ ຫາເງິນຄົນດຽວ ເຖິງແບບວ່າເງິນເກັບກະບໍ່ຄ່ອຍຫຼາຍປານໃດ ຂໍພຽງແຕ່ມີເກັບນະພີ່ນ້ອງ ກະຈະເປັນປະມານນີ້ເນາະພີ່ນ້ອງເນາະ. ອັນນີ້ຄືວິທີເກັບເງິນຂອງສາວຕຸກເນາະພີ່ນ້ອງເນາະ ແລະແບບວ່າຂອງແບບການເກັບເງິນຂອງສາວຕຸກກະດີ ແລ້ວກະຂອງນ້ອງຄົນນີ້ກະດີເນາະພີ່ນ້ອງເນາະ ເພາະວ່ານ້ອງເອງເປັນຄົນທີ່ເກັບເງິນບໍ່ເກັ່ງ ນ້ອງກໍເລີຍເອົາຄວາມຄິດດີໆນະ ອອກມານຳສະເໜີໃຫ້ທາງພໍ່ແມ່ພີ່ນ້ອງໄດ້ຟັງໄດ້ເບິ່ງນຳກັນ ວ່າຄົນໃດທີ່ແບບວ່າເກັບເງິນບໍ່ຢູ່ ກະສາມາດໄປເບິ່ງຕົວຢ່າງຂອງນ້ອງໄດ້ເນາະພີ່ນ້ອງເນາະ ກະຈະເປັນປະມານນີ້ເນາະພີ່ນ້ອງເນາະ. ແຕ່ຄືວ່າແຫຼະພີ່ນ້ອງ ຖ້າຫາກວ່າເຮົາຈະເກັບເງິນໃນໃສກະແລ້ວແຕ່ ເກັບໃນກະປຸກກະແລ້ວແຕ່ ໃນບັນຊີກະແລ້ວແຕ່ ຖ້າຫາກວ່າເຮົາບໍ່ສາມາດຫັກຫ້າມໃຈຕົວເອງໄດ້ ເກັບເງິນຢູ່ໃສກະບໍ່ເຫຼືອເນາະພີ່ນ້ອງເນາະ. ເກັບເງິນຢູ່ໃນບັນຊີ ເຮົາກໍສາມາດກົດຊື້ຂອງໄດ້ ເກັບເງິນຢູ່ໃນກະປຸກ ຖ້າຫາກວ່າເຮົາບໍ່ສາມາດຫ້າມໃຈຕົວເອງໄດ້ ເຮົາກໍສາມາດທຸບໄດ້ເນາະພີ່ນ້ອງເນາະ. ກະຈະເປັນປະມານນີ້ເນາະພີ່ນ້ອງເນາະ. ກະຄືສິ່ງທີ່ສຳຄັນທີ່ສຸດ ແລ້ວກະຄືເຮົາຕ້ອງຫ້າມໃຈຕົວເອງໃຫ້ມັນໄດ້ເນາະພີ່ນ້ອງເນາະ ເຮົາເຖິງຈະມີເງິນເກັບຄືໝູ່ເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ມື້ນີ້ສາວຕຸກເອງກະມີຄລິບດີໆມານຳສະເໜີໃຫ້ພໍ່ແມ່ພີ່ນ້ອງຟັງເນາະພີ່ນ້ອງ. ຄົນໃດທີ່ແບບວ່າເກັບເງິນບໍ່ຢູ່ໃນບັນຊີ ກະລອງໄປເກັບເງິນແບບນ້ອງຄົນນີ້ລອງເບິ່ງເນາະພີ່ນ້ອງ ບໍ່ແນ່ອາດຈະດີຂຶ້ນກະໄດ້ເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.